ເປັນບ້າຫວາ ຂີ້ເຫຍື້ອຜູ້ອື່ນກະໃຫ້ພວກເຮົາມາເກັບຊ້ຳເບາະ? ແມ່ນ ແມ່ນແລ້ວ ກັບຜູ້ຍິງທີ່ຊື່ວ່າ ປາທອງ ແກ້ວບົວສອນ ກັບໂຄງການມື້ລະຖົງ ຫຼືວ່າ One Bag a Day ຕອນນີ້ຫັ້ນນະກາຍເປັນກະແສສັງຄົມເນາະ. ນ້ອງປາທອງຜູ້ນີ້ຫັ້ນນະ ເພິ່ນເປັນຜູ້ທີ່ສ້າງປາກົດການການເກັບຂີ້ເຫຍື້ອຂອງສັງຄົມ, ການເກັບຂີ້ເຫຍື້ອຂອງຄົນອື່ນ, ການຖິ້ມຂີ້ເຫຍື້ອຊະຊາຍຂອງຄົນທີ່ປ່ອຍປະລະເລີຍໂຕນີ້ຫັ້ນນະ ແມ່ນນ້ອງເພິ່ນເປັນຜູ້ຈັດຕັ້ງໂຄງການຈົນເຮັດໃຫ້ຕົວເມືອງເຮົາສະອາດ ແລ້ວມັນກາຍເປັນໄວຣັລຢູ່ໃນສັງຄົມເຮົາທຸກມື້ນີ້ໄປແລ້ວລະເນາະ. ສະບາຍດີນ້ອງປາທອງ. ສະບາຍດີ ສະບາຍດີ. ນ້ອງປາທອງ ຄຳວ່າຂີ້ເຫຍື້ອນີ້ຫັ້ນນະ ໃນນິຍາມຂອງນ້ອງນະ ມັນແມ່ນຫຍັງ? ຄືປັດຈຸບັນ ຄຳວ່າຂີ້ເຫຍື້ອຂອງນ້ອງ ມັນເປັນສິ່ງທີ່ເອີ້ນວ່າບໍ່ມີມູນຄ່າ ຫຼືວ່າເປັນສິ່ງທີ່ໄດ້ໃຊ້ໄປແລ້ວ ຫຼືວ່າເປັນສິ່ງທີ່ເສດເຫຼືອໄປແລ້ວໃນປັດຈຸບັນ. ມັນກໍເລີຍເຮັດໃຫ້ທຸກຄົນຖິ້ມຊະຖິ້ມຊາຍ ໂດຍທີ່ບໍ່ມີໃຜຄຳນຶງວ່າຂີ້ເຫຍື້ອເຫຼົ່ານັ້ນ ເຮົາຈະເຮັດແບບໃດກັບມັນ. ໂອ້ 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 ແລະຄວາມເປັນມາຂອງໂຄງການ One Bag a Day ຫຼືວ່າມື້ລະຖົງຂອງນ້ອງຫັ້ນນະ ມັນມີຄວາມເປັນມາແນວໃດ ນ້ອງເລົ່າສູ່ຟັງໄດ້ບໍ່? ກ່ອນອື່ນຂໍເກີ່ນຄ່າວໆໃຫ້ທຸກຄົນລະກະໄດ້ຟັງເນາະ. ເຈົ້າ ຄ່ະ ກໍຄືໂຄງການ One Bag a Day ຫຼືວ່າໂຄງການມື້ລະຖົງຂອງເຮົາ ເລີ່ມແລກເລີ່ມຕົ້ນຫັ້ນແມ່ນຈະເລີ່ມຢູ່ປາກເຊ ເຊິ່ງກະບໍ່ແມ່ນນ້ອງອີກເດີທີ່ວ່າເປັນຄົນເລີ່ມຕົ້ນ. ຄົນເລີ່ມທຳອິດຫັ້ນແມ່ນຊື່ອ້າຍປັນ ທີ່ລາວຢູ່ປາກເຊ ແລ້ວກະໂຄງການນີ້ເລີ່ມຕົ້ນທຳອິດກໍຄືຢູ່ປາກເຊ ເປັນຈຸດເລີ່ມຕົ້ນຂອງໂຄງການ. ແລ້ວຫຼັງຈາກນັ້ນມາກະພວກນ້ອງໄດ້ເຫັນຄລິບ ຫຼືວ່າເຫັນທາງໂຊຊຽວມີເດຍ ຈຶ່ງເລີ່ມລິເລີ່ມຢູ່ນະຄອນຫຼວງຂອງພວກເຮົາ ເຊິ່ງນ້ອງເອງກໍເປັນຜູ້ທີ່ລິເລີ່ມຢູ່ນະຄອນຫຼວງ. ອໍ ໝາຍຄວາມວ່າມັນມີຄວາມເປັນມາຈາກກຸ່ມໜຶ່ງຢູ່ປາກເຊພຸ້ນເນາະ ເພິ່ນກະເຮັດແລ້ວຖ່າຍຮູບລົງໂຊຊຽວມີເດຍຕ່າງໆ ແລ້ວປາທອງໄປເຫັນ ເກີດຄວາມຄິດວ່າ ໂອ້ ເຮົາກໍຢາກມາເຮັດຢູ່ນະຄອນຫຼວງຈັ່ງຊີ້ນີ້ຫວາ ກໍເລີຍເລີ່ມໄປເກັບຂີ້ເຫຍື້ອ. ແມ່ນ. ສຽງໃນຫົວນ້ອງຕອນນັ້ນຫັ້ນນະ ຕອນທີ່ມື້ທຳອິດທີ່ນ້ອງກົ້ມລົງເກັບຂີ້ເຫຍື້ອຊິ້ນທຳອິດຫັ້ນນະ ນ້ອງຍັງຈື່ບໍ່? ສຽງໃນຫົວນ້ອງມັນເປັນແນວໃດ? ຈື່. ມັນເປັນແນວໃດ ເລົ່າສູ່ຟັງໄດ້ບໍ່? ຄືຕອນແລກໆຫັ້ນ ຖາມວ່າເຮົາ ກ່ອນໜ້ານັ້ນເຮົາຄິດຢາກໄປເກັບບໍ່? ຢາກໄປເກັບຄືກັນ ແຕ່ກໍຄືທີ່ອ້າຍເກີ່ນແລກໆວ່າ ເປັນວ່າໄປເກັບໃຫ້ຄົນອື່ນເຮັດຫຍັງ? ເຊິ່ງຕົວນ້ອງອັນນີ້ເອງເນາະ ກ່ອນທີ່ເຮົາຈະໄປເລີ່ມ ບໍ່ແຕ່ຄົນອື່ນຄົນໄກ ຄົນໃກ້ຕົວເຮົາເອງ ໝູ່ຄູ່ກໍຍັງມີຕັ້ງຄຳຖາມວ່າ ໄປເກັບເຮັດຫຍັງ? ເປັນບ້າຫວາ? ເຊິ່ງເປັນຄຳຖາມທີ່ວ່າຢູ່ໃນຫົວຕະຫຼອດເລີຍ. ແຕ່ສິ່ງທີ່ເຮົາຄິດມັນເໜືອກວ່ານັ້ນອ້າຍ. ເຮົາບໍ່ໄດ້ຢາກໄປ ເອີ້ນວ່າໄປເກັບໃຫ້ຜູ້ນັ້ນຜູ້ນີ້ດອກ. ແຕ່ວ່າສິ່ງທີ່ພວກເຮົາຢາກເກັບຢາກເລີ່ມນັ້ນ ກໍຍ້ອນວ່າຢາກເຫັນສະພາບແວດລ້ອມ ຫຼືວ່າສັງຄົມມັນສະອາດຂຶ້ນໄປອີກກ້າວໜຶ່ງ. ແລ້ວໂປຣເຈັກຂອງນ້ອງນີ້ຫັ້ນນະ ຫຼືວ່າການກະທຳຂອງນ້ອງໂຕນີ້ນະ ນ້ອງຄິດວ່ານ້ອງກຳລັງແກ້ບັນຫາຢູ່ແມ່ນບໍ່? ແມ່ນ. ແລ້ວການແກ້ບັນຫາຂອງນ້ອງນີ້ນະ ນ້ອງຄິດວ່າມັນເປັນການແກ້ບັນຫາທີ່ປາຍເຫດບໍ່? ແມ່ນ ຫຼາຍໆ ຈາກທີ່ພວກນ້ອງເກັບແລ້ວເນາະ ແລ້ວກະແຊລົງໄປໃນໂຊຊຽວ ຫຼາຍໆຄົນກໍເວົ້າວ່າ ໄປເກັບເຮັດຫຍັງ? ສຸດທ້າຍແລ້ວກໍເປັນການແກ້ບັນຫາທີ່ປາຍເຫດ. ອັນນີ້ຢາກເວົ້າວ່າແມ່ນ ເຖິງວ່າມັນເປັນການແກ້ໄຂບັນຫາທີ່ປາຍເຫດ ແຕ່ວ່າມັນເປັນສິ່ງດຽວທີ່ວ່າພວກເຮົາສາມາດເຮັດໄດ້ໃນປັດຈຸບັນນີ້. ແລ້ວຄັນສົມມຸດວ່າເຮົາຢາກແກ້ທີ່ຕົ້ນເຫດແທ້ໆນະ ນ້ອງຄິດວ່າເຮົາຄວນແກ້ແບບໃດ? ຄືສຳລັບຕົ້ນເຫດ ນ້ອງຄິດວ່າຂີ້ເຫຍື້ອເຫຼົ່ານັ້ນຫັ້ນບໍ່ໄດ້ມາຈາກໃຜໃດດອກ ເພາະວ່າຂີ້ເຫຍື້ອແທ້ມັນບໍ່ໄດ້ມີແຂ້ງມີຂາ ແຕ່ຄົນທີ່ສ້າງຂີ້ເຫຍື້ອມາກໍເຮົາເຈົ້າຂອງນີ້ແຫຼະ ທີ່ເຮັດໃຫ້ມັນມີຂີ້ເຫຍື້ອ. ເພາະສະນັ້ນ ຖ້າວ່າບໍ່ຢາກໃຫ້ມັນມີຂີ້ເຫຍື້ອຕົກເຫຍຊະຊາຍໄປຕາມສະຖານທີ່ຕ່າງໆ ກໍອາດຈະເປັນເຮົາບໍ່ທີ່ວ່າບໍ່ເຮັດໃຫ້ເກີດຂຶ້ນ ກໍຄືບໍ່ຖິ້ມຂີ້ເຫຍື້ອຊະຊາຍໃນຈຸດໆນັ້ນ ກໍອາດຈະເປັນການເກັບແລ້ວກໍໄປຖິ້ມໃສ່ໃນຈຸດໃດທີ່ເຂົາເຈົ້າກຳນົດໃຫ້ ເປັນຖັງບໍ່ ຫຼືເປັນກະຕ່າ ສິ່ງທີ່ສົມຄວນທີ່ຈະໄປຖິ້ມນັ້ນ. ໂອ້ ກໍຄວນ ມັນເອີ້ນວ່າຄວນໃຫ້ຄວາມຮູ້ເຊິ່ງກັນແລະກັນເນາະ ຫຼືວ່າຄວນ educate ການຖິ້ມຂີ້ເຫຍື້ອ. ນ້ອງຄິດແນວໃດກັບການທີ່ຄົນເຮົາໃນຍຸກນີ້ແລ້ວນະ ທຸກມື້ນີ້ແລ້ວນະ ເຮົາຍັງມາເສຍເວລາກັບການ educate ໃນການຖິ້ມຂີ້ເຫຍື້ອນີ້ຢູ່? ນ້ອງຄິດແນວໃດກັບໂຕນີ້? ຊຶ່ງຄຳຖາມອັນນີ້ເນາະ ແລ້ວກະອາດຈະເປັນຄຳຖາມດຽວທີ່ຄົນຫຼາຍໆຄົນຄອມເມັນຢູ່ໃນຄລິບນ້ອງ. ອໍ ແມ່ນບໍ່? ກໍມີ ແມ່ນ. ເພາະວ່າເຂົາເຈົ້າເວົ້າວ່າບ້ານອື່ນເມືອງອື່ນເຂົາເຈົ້າໄປໄກຮອດ AI ຫຼືການຮຽນຮູ້ຫຍັງຕ່າງໆແລ້ວ ບ້ານເຮົາຍັງມາໃຫ້ຄວາມຮູ້ກັນກ່ຽວກັບການຂີ້ເຫຍື້ອແບບນີ້ຫວາ ໃຫ້ຄວາມຮູ້ກ່ຽວກັບຂີ້ເຫຍື້ອແບບນີ້ ເຊິ່ງອາດຈະເວົ້າວ່າການໃຫ້ຄວາມຮູ້ໃນດ້ານນີ້ນະ ຫຼາຍໆຄົນຢູ່ໃນບ້ານເຮົາ ເຂົາເຈົ້າກໍອາດຈະຍັງບໍ່ເຂົ້າໃຈ. ເພາະສະນັ້ນ ການທີ່ພວກນ້ອງ ໄປເກັບ ແລ້ວກະລົງຄລິບໄປ ກໍເພື່ອຈະສື່ສານໃຫ້ທຸກຄົນທີ່ເຂົາເຈົ້າຍັງບໍ່ຮູ້ ຫຼືວ່າບໍ່ໄດ້ເຫັນ ນະ ຈຸດໆນັ້ນ ວ່າການຖິ້ມຂີ້ເຫຍື້ອລົງໄປນັ້ນ ມັນກະຢູ່ຫັ້ນແຫຼະ ຖ້າວ່າບໍ່ມີຄົນມາເກັບ ມັນກະກາຍເປັນຕົກເຫ່ຍຢູ່ຫັ້ນຕະຫຼອດ. ເພາະສະນັ້ນແລ້ວ ໃຜລະທີ່ເປັນຄົນທີ່ຈະມາເກັບ? ແມ່ນວ່າອາດບ້ານອື່ນເຂົາເຈົ້າອາດຈະໄປຮອດເທັກໂນໂລຢີທີ່ທັນສະໄໝ ບໍ່ຮູ້ວ່າມັນໄປໄກຮອດໃສແລ້ວ ແຕ່ຖ້າວ່າບ້ານເຮົາຍັງບໍ່ໄດ້ມີຄວາມຮູ້ພື້ນຖານກ່ຽວກັບເລື່ອງຂີ້ເຫຍື້ອນີ້ເລີຍ ມັນກໍເອີ້ນວ່າເປັນການຮັບຜິດຊອບ ມັນເປັນການຮັບຜິດຊອບຂອງເຮົາເອງບໍ່ ທີ່ວ່າຍັງບໍ່ມີຄວາມຮູ້ພື້ນຖານໃນດ້ານເລັກໆນ້ອຍໆສ່ຳນັ້ນ. ເພາະສະນັ້ນຈຶ່ງວ່າຢາກໃຫ້ທຸກຄົນຫັ້ນຮູ້ວ່າ ການເກັບຂີ້ເຫຍື້ອ ຫຼືວ່າການເກັບຂີ້ເຫຍື້ອໃນສ່ວນນີ້ຫັ້ນ ມັນກໍເປັນຈິດສຳນຶກອັນໜຶ່ງທີ່ເພື່ອຈະໃຫ້ເຮົາຮູ້ວ່າເຮົາມີຄວາມຮັບຜິດຊອບສ່ຳໃດ. ຕໍ່ໄປອະນາຄົດ ຖ້າວ່າເຮົາຈະຕ້ອງໄດ້ເຮັດອັນອື່ນໄປທີ່ມັນໃຫຍ່ກວ່ານີ້ ເຮົາຈຶ່ງມີຄວາມຮັບຜິດຊອບສ່ຳໃດ. ແມ້ແຕ່ເລື່ອງຂີ້ເຫຍື້ອເອງ ພວກເຮົາຍັງບໍ່ມີຄວາມຮັບຜິດຊອບແລ້ວ. ແມ່ນ ໂດຍ ອັນນີ້ ໂອ້ ອັນນີ້ມີເຫດຜົນດີເນາະ. ອັນນີ້ໂອເຄ ອັນນ່າ ຟັງແລ້ວມີເຫດຜົນດີ. ອັນກິດຈະກຳຂອງນ້ອງນີ້ຫັ້ນນະ ດຽວນີ້ຫັ້ນເນາະ ຄືອ້າຍເອງກໍເຫັນເນາະ ມັນເປັນໄວຣັລແຮງຢູ່ໃນສັງຄົມ ຢູ່ໃນໂລກໂຊຊຽວມີເດຍ. ມັນມີຄອມເມັນດ້ານໃດແດ່ແລ່ນເຂົ້າມາຫານ້ອງທຸກມື້ນີ້? ຄອມເມັນມັນກໍຈະໄປສອງແງ່ສອງງ່າມ ມັນກໍຈະມີທັງດີ ໃນບຸກຄົນທີ່ເຂົາເຈົ້າເຫັນດ້ວຍກັບເຮົາ ທຸກຄົນທີ່ເຂົ້າໃຈເຮົາ ເຂົາເຈົ້າກໍຈະຊົມເຊີຍ ເຫັນດີ ແລ້ວມັນກໍຈະມີພາກສ່ວນຈຳນວນນ້ອຍໆໜຶ່ງທີ່ເຂົາເຈົ້າບໍ່ເຂົ້າໃຈ ວ່າສິ່ງທີ່ພວກເຮົາເຮັດຢູ່ນັ້ນ ເຮັດເພື່ອຫຍັງ ແລ້ວກໍຈະມີຄອມເມັນລົບໆມາ ໄປເກັບໃຫ້ເຂົາເຈົ້າເຮັດຫຍັງ ເກັບແລ້ວເຂົາເຈົ້າກໍຖິ້ມຄືເກົ່າ ເກັບແລ້ວ ແລ້ວກໍອີກຢ່າງໜຶ່ງກໍຄື ໄປເກັບເຮັດຫຍັງຢູ່ໃນສະຖານທີ່ນີ້ ສະຖານທີ່ແຫ່ງນັ້ນ ເຊິ່ງມັນບໍ່ແມ່ນສະຖານທີ່ຂອງພວກເຮົາ. ແຕ່ອັນນີ້ຂໍເວົ້າວ່າຄົນທີ່ເຂົາເຈົ້າເຫັນດີກໍດີໃຈເນາະ ທີ່ເຂົາເຈົ້າເຂົ້າໃຈສິ່ງທີ່ພວກເຮົາຢາກສື່ໄປ ແລ້ວຄົນທີ່ເຂົາເຈົ້າບໍ່ເຂົ້າໃຈຫັ້ນ ນ້ອງກໍຢາກບອກວ່າ ການທີ່ພວກເຮົາມາເຮັດນີ້ ແມ່ນພວກເຮົາເຮັດເພື່ອຢາກໃຫ້ຄົນອື່ນທີ່ເບິ່ງເຂົ້າໃຈ ແລ້ວກໍເຮັດເພື່ອບໍ່ແມ່ນສ້າງພາບ ເຮັດໄປພ້ອມ ຖ່າຍຄລິບໄປພ້ອມ ມັນກໍຈະກາຍເປັນວ່າພວກເຈົ້າສ້າງພາບບໍ່ ເພື່ອຢາກໃຫ້ຄົນອື່ນເຫັນແນວນັ້ນແນວນີ້ຊື່ໆ ແຕ່ທັງນີ້ທັງນັ້ນ ສິ່ງທີ່ເຮົາເຮັດ ເຮົາຮູ້ຢູ່ກັບໃຈວ່າເຮົາເຮັດໄປເພື່ອຫຍັງ ແລະກະສິ່ງທີ່ເຮົາຢາກສື່ອອກໄປ ໂດຍທີ່ບາງເທື່ອເຮົາໄປເກັບໃນສະຖານທີ່ຕ່າງໆ ເຂົາເຈົ້າກໍອາດມີມາເນາະວ່າ ໄປເກັບຢູ່ສະຖານທີ່ນີ້ເຮັດຫຍັງ ມັນບໍ່ແມ່ນສະຖານທີ່ຂອງຄົນບ້ານເຮົາໃດ. ຂໍເອີ່ຍໜ້ອຍໜຶ່ງເນາະ ຄືຊ່ວງກ່ອນຈຸນ້ອງໄປເກັບຢູ່ບຶງທາດຫຼວງ ເຂົາເຈົ້າກໍເວົ້າວ່າໄປເກັບເຮັດຫຍັງ ເຂດເປັນເຂດຂອງເຂົາເຈົ້າ ເປັນຫຍັງຕ້ອງໄປເກັບໃຫ້ເຂົາເຈົ້າ ມ້ຽນໃຫ້ເຂົາເຈົ້າ ແລ້ວນ້ອງກໍເຮັດຄລິບໄປຄລິບໜຶ່ງທີ່ໄປຕອບເຂົາເຈົ້າວ່າ ແຕ່ວ່າຄົນທີ່ໄປໃຊ້ບໍລິເວນນັ້ນ ຫຼືວ່າໄປອອກກຳລັງກາຍໃນເຂດນັ້ນ ສ່ວນຫຼາຍກະເປັນຄົນລາວເຮົາເຈົ້າຂ້ອຍນີ້ແຫຼະ ທີ່ວ່າໄປຢູ່ສະຖານທີ່ແຫ່ງນັ້ນ ໄປອອກກຳລັງກາຍເກືອບທຸກມື້ ບໍ່ວ່າຈະເປັນຕອນເຊົ້າ ຫຼືວ່າຕອນແລງ. ເພາະສະນັ້ນຄົນທີ່ຖິ້ມແມ່ນໃຜລະ? ເຮົາເອງນີ້ແຫຼະ. ເພາະສະນັ້ນຈຶ່ງວ່າ ຖ້າວ່າເຮົາໄປໃຊ້ໃນສະຖານທີ່ຂອງເຂົາເຈົ້າ ກະຢາກໃຫ້ຮັກສາຄວາມສະອາດໃຫ້ເຂົາເຈົ້າ. ຖາມວ່າຢູ່ຫັ້ນມີຄົນອະນາໄມບໍ່? ມີ ແຕ່ວ່າໜ້ອຍ ຄົນທີ່ໄປຖິ້ມມັນຫຼາຍ ເພາະສະນັ້ນເຂົາເຈົ້າກໍອາດຈະດູແລບໍ່ທົ່ວບໍ່ເຖິງຫັ້ນນະ. ສິ່ງທີ່ພວກເຮົາເຮັດໄດ້ກໍຄືຊ່ວຍເກັບເລັກໆນ້ອຍໆ ສິ່ງທີ່ພວກເຮົາສາມາດເຮັດໄດ້ກໍຄືຄອນເຊັບຂອງງານຂອງພວກເຮົາກໍມື້ລະຖົງ ມັນກໍບໍ່ໄດ້ເກີນຕົວຂະໜາດນັ້ນ ມັນກໍເຮັດໃນສິ່ງທີ່ມັນສາມາດເປັນໄປໄດ້. ໂດຍ ມື້ລະຖົງຂອງນ້ອງຫັ້ນນະ ດຽວນີ້ຫັ້ນເນາະ ຄືເຮົາເຫັນຫັ້ນແຫຼະ ມັນກະຈາຍໄປຮອດພາກສ່ວນລັດ ພາກສ່ວນເອກະຊົນທີ່ເຂົາເຈົ້າມີການຊັບພອດໃຫ້ສັງຄົມເນາະ ບໍ່ວ່າຈະເປັນລັດ ບໍ່ວ່າຈະເປັນເອກະຊົນກໍດີ ກໍເຫັນຫຼາຍພາກສ່ວນເຂົ້າມາຊັບພອດນ້ອງເນາະ ໂດຍສະເພາະລັດຖະບານກໍດີເນາະ ໂດຍສະເພາະເນັດໄອດອລກໍດີ ກໍເຫັນຫຼາຍເນາະ ທີ່ວ່າມອບເງິນໃຫ້ພວກນ້ອງໄປຈັດຕັ້ງໂຕນີ້. ອ້າຍສົນໃຈຢູ່ຈຸດໜຶ່ງບ່ອນທີ່ວ່າ ກະແສໂຕນີ້ຫັ້ນນະ ມັນລາມໄປຮອດເດັກນ້ອຍແລ້ວເນາະ ເດັກນ້ອຍເຫັນເປັນໄອດອລແບບ ໂອ້ ອ້າຍບໍ່ເຄີຍເຫັນກະແສໂຕໃດທີ່ວ່າມັນມີຜົນກະທົບທາງບວກແຮງໃຫ້ສັງຄົມແບບນີ້ຫັ້ນນະ. ອ້າຍມີຄຳຖາມໂຕໜຶ່ງ ອ້າຍຄິດວ່າມັນຈະເປັນແຄ່ເທຣນລ້າໆບໍ່ ທີ່ມາບຶດໜຶ່ງແລ້ວກະດັບໄປຈັ່ງຊີ້ ນ້ອງມີຄວາມເປັນຫ່ວງໂຕນີ້ບໍ່? ສຳລັບນ້ອງເນາະ ເຮົາບໍ່ຮູ້ດອກວ່າໂຄງການຂອງພວກເຮົານີ້ ເຮົາສາມາດເຮັດໄປຮອດໃສ ຫຼື ມື້ໃດ ແຕ່ວ່າປັດຈຸບັນນະຕອນນີ້ກໍຄືສິ່ງທີ່ພວກເຮົາເຮັດ ແລະ ຍັງສາມາດເຮັດໄດ້ຢູ່ ກໍຄືເປັນການເກັບ ແລ້ວກໍຢາກສື່ໃຫ້ນ້ອງໆ ຄົນທີ່ເຂົາເຈົ້າມາເຫັນ ໄດ້ເຮັດຕາມ ແລ້ວກໍມີຫຼາຍໆແຂວງທີ່ມີໃນປັດຈຸບັນ ກໍຈະເປັນປາກຊັນບໍ ເປັນທາງອຸດົມໄຊ ຫຼວງພະບາງ ຫຼືວ່າມາໃໝ່ໆນີ້ກໍຈະເປັນເຊກອງ ເຊິ່ງວ່າກໍຫຼາຍໆແຂວງທີ່ເຂົາເຈົ້າກໍເລີ່ມລົງມືແລ້ວ ເຊິ່ງກໍດີໃຈເດ້ທີ່ວ່າເຫັນເຂົາເຈົ້າກໍເລີ່ມເຮັດໄປ ເພາະວ່າຕໍ່ໃຫ້ມື້ໜຶ່ງ ຖ້າວ່າຫາກນ້ອງເອງ ຫຼື ຄົນໃດທີ່ບໍ່ໄດ້ເຮັດ ແຕ່ວ່າ ວ່າສັງຄົມຫຼາຍໆຄົນເຂົາເຈົ້າກໍຍັງເຮັດໄປ. ເພາະສະນັ້ນ ສິ່ງທີ່ພວກນ້ອງເຮັດ ແລະ ຢາກສື່ກໍຄື ຢາກໃຫ້ທຸກຄົນທີ່ເຫັນມີຄວາມຮູ້ສຶກອັນດຽວກັນ ກໍຄືຢາກໃຫ້ທຸກຄົນເປັນເຈົ້າການນຳກັນ ເກັບນຳກັນ. ແຕ່ວ່າຖ້າມັນຈະດີກວ່ານີ້ ຖ້າວ່າທຸກຄົນບໍ່ຕ້ອງໄປເກັບແລ້ວ ຄືທຸກຄົນມີຈິດສຳນຶກ ບໍ່ຖິ້ມຂີ້ເຫຍື້ອຊະຊາຍອີກ ບ້ານເມືອງເຮົາສະອາດແລ້ວ. ເພາະສະນັ້ນກໍບໍ່ຈຳເປັນຕ້ອງມີໃຜໄປເກັບອີກ. ໂດຍ ສິ່ງທີ່ຢາກໃຫ້ເປັນ ກໍຢາກໃຫ້ເປັນແບບນັ້ນຫຼາຍກວ່າ. ແປວ່າບັນຫາມັນເກີດຂຶ້ນແລ້ວ ນ້ອງພະຍາຍາມໄປແກ້ບັນຫາໃຫ້ ແຕ່ວ່າ ແມ່ນ ຕົ້ນບັນຫາແທ້ໆລະແມ່ນວ່າບໍ່ຖິ້ມຈະດີກວ່າ. ແມ່ນໆ. ອ້າຍສົນໃຈບ່ອນໜຶ່ງນ້ອງ ຫຼາຍແຂວງຫຼາຍຈຸດເຂົາເຈົ້າເຮັດແລ້ວຫັ້ນນະ ອັນນີ້ກໍຢາກຝາກໄປທາງສັງຄົມ ຫຼືວ່າຜູ້ທີ່ກຳລັງເບິ່ງລາຍການຂອງນ້ອງປາທອງນີ້ຫັ້ນເນາະ ມີແຂວງໃດແດ່ບໍ່ທັນເຮັດ ແລ້ວເຮັດຈັ່ງໃດແຂວງນັ້ນຈັ່ງຊິໄດ້ເລີ່ມລົງມືເຮັດໄດ້? ປັດຈຸບັນນີ້ແມ່ນຍັງ ອັນທີ່ຍັງແທ້ໆຫັ້ນກໍຍັງເປັນທາງພາກເໜືອເຮົາກໍຍັງບໍ່ເຫັນເນາະ ທາງຜົ້ງສາລີບໍ ຫຼືວ່າເປັນທາງໄຊຍະ ຫຼືວ່າຖ້າເປັນທາງໃຕ້ກໍຈະເປັນພວກສະຫວັນນະເຂດນີ້ມີລະເດີ ແຕ່ວ່າຍັງເປັນແຖວທາງໄຊສົມບູນ ແຂວງນ້ອງເອງ ຫຼືຊຽງຂວາງກໍອາດຈະຍັງບໍ່ມີ. ແຕ່ວ່າອັນນີ້ຫັ້ນກໍບໍ່ແມ່ນວ່າ ເອີຍ ແຂວງນັ້ນບໍ່ມີ ແຂວງນັ້ນບໍ່ມີ ບໍ່ດີ. ເຊິ່ງອັນນີ້ຫັ້ນແມ່ນເຮົາເຮັດດ້ວຍຄວາມສະໝັກໃຈ ຫຼືວ່າເຮັດຍາດເອົາເວລານ້ອຍໆ ກໍຄືມື້ລະໜຶ່ງຖົງ ເອົາຊ່ວງເວລາທີ່ເຮົາໄປອອກກຳລັງກາຍ ເພາະວ່າງານຄອນເຊັບຂອງພວກນ້ອງຄືໄປອອກກຳລັງກາຍ ແລ້ວກໍໄປເກັບຂີ້ເຫຍື້ອພ້ອມ. ເພາະວ່າສິ່ງທີ່ພວກນ້ອງເຮັດແບບນັ້ນເພື່ອຫຍັງ? ເພາະວ່າຈຸນ້ອງບໍ່ຢາກໃຫ້ເບິ່ງຄົນທີ່ໄປເກັບຂີ້ເຫຍື້ອວ່າເປັນການເຮັດເພື່ອສ້າງພາບ. ເວລາທີ່ເຮົາເວົ້າວ່າ ອໍ ມື້ນີ້ພວກເຮົາໄປແລ່ນ ແລ້ວກໍເຫັນທີມງານເກັບ ແລ້ວເຮົາໄປຈອຍໄປແຈມ ມັນຈະຮູ້ສຶກວ່າເປັນການໄປອອກກຳລັງກາຍ ແລ້ວກໍໄປເກັບຂີ້ເຫຍື້ອໃນຕົວ ເພື່ອບໍ່ໃຫ້ຮູ້ສຶກວ່າ ອຸ້ຍ ມື້ນີ້ຂ້ອຍໄປເກັບຂີ້ເຫຍື້ອເດີ ແລ້ວກໍຖ່າຍຮູບສົ່ງລົງໂຊຊຽວໃຫ້ຄົນອື່ນເບິ່ງແບບນັ້ນໄປ. ບໍ່ຢາກໃຫ້ມີແບບນັ້ນ ຢາກໃຫ້ທຸກຄົນເບິ່ງວ່າຂ້ອຍໄປອອກກຳລັງກາຍ ແລ້ວກໍຂ້ອຍໄປເກັບຂີ້ເຫຍື້ອເພື່ອສັງຄົມ ເລັກໆນ້ອຍໆກໍດີຫັ້ນນະ. ໂດຍ ເພາະສະນັ້ນຈຶ່ງວ່າຢາກວອນໃຫ້ທຸກໆຄົນທີ່ເບິ່ງຢູ່ ແຂວງໃດທີ່ຍັງບໍ່ມີ ຢາກເລີ່ມ ກໍຄືສາມາດເລີ່ມໄດ້ເລີຍ ບໍ່ວ່າຈະເລີ່ມຢູ່ສະຖານທີ່ສາທາ ເຮືອນຊານ ເຮົາເກັບມື້ລະໜຶ່ງຖົງ ຖົງນ້ອຍຖົງໃຫຍ່ບໍ່ວ່າກັນ ຂໍແຕ່ມື້ລະໜຶ່ງຖົງກໍໄດ້ແລ້ວ. ອັນນີ້ເປັນຄວາມຝັນ ຫຼືວ່າສິ່ງຕອບແທນທີ່ຜູ້ຍິງນ້ອຍໆຜູ້ນີ້ເນາະ ເພິ່ນຢາກໄດ້ ເພິ່ນຢາກເຫັນ. ເຫັນໃນທີ່ນີ້ກໍໝາກຜົນກໍແມ່ນວ່າເພື່ອແວດລ້ອມຂອງທຸກຄົນທີ່ຢູ່ ແວດລ້ອມທີ່ດີ ແວດລ້ອມທີ່ສະອາດ ໂດຍສະເພາະແຂວງຊຽງຂວາງ, ໄຊສົມບູນ, ໄຊຍະ, ຜົ້ງສາລີ ສີ່ແຂວງເທົ່ານັ້ນ ຂໍນຳແດ່ ເຮັດໃຫ້ເພິ່ນເຫັນ ໃຫ້ພວກເຮົາແດ່ ໃຫ້ມັນເຫັນເປັນທົ່ວປະເທດເລີຍ ໃຫ້ບ້ານເມືອງເຮົາຫັ້ນນະ ມັນມີກິດຈະກຳໃດດີໆຈັກອັນຂຶ້ນມາແດ່ກໍດີ ດ້ວຍອັນນ່າ ຄອນເຊັບຂອງຜູ້ຍິງຜູ້ນີ້ ຜູ້ທີ່ຊື່ປາທອງນີ້ເນາະ. ໂອເຄນ້ອງ ບັດນີ້ອຸປະສັກທີ່ນ້ອງຄິດວ່າ ອຸປະສັກອັນໃດທີ່ນ້ອງຄິດວ່າມັນເປັນອຸປະສັກທີ່ໃຫຍ່ຫຼາຍ ໃຫຍ່ທີ່ສຸດສຳລັບການດຳເນີນການມື້ລະຖົງຂອງນ້ອງນີ້? ໜຶ່ງເລີຍ ສິ່ງທີ່ເຮົາ ຈາກທີ່ເຮົາລົງໄປເກັບເນາະ ແລ້ວກໍເຫັນໃນປັດຈຸບັນແມ່ນ ກ່ອນໜ້ານີ້ແມ່ນເຮົາເຮັດເອງແດ່ ກໍອາດຈະເປັນພວກ ຫຼັງຈາກທີ່ເກັບແລ້ວ ກໍຄືເອົາຂີ້ເຫຍື້ອໄປໄວ້ໃສ ໄປປະໄປຖິ້ມໄວ້ໃສ ອັນນັ້ນກໍຈະເປັນບັນຫາຫຼັກ. ແຕ່ວ່າປັດຈຸບັນກໍມີພາກສ່ວນທີ່ກ່ຽວຂ້ອງ ເຊັ່ນວ່າເປັນ ສມບ ເຂົາເຈົ້າກໍຕິດຕໍ່ມາວ່າ ຖ້າຫາກວ່າເປັນໄປໄດ້ ເຂົາເຈົ້າກໍຢາກເຂົ້າຮ່ວມແຜນ ເພື່ອຈະນຳຂີ້ເຫຍື້ອເຫຼົ່ານັ້ນໄປຖິ້ມ. ແຕ່ວ່າສິ່ງທີ່ໜັກໆ ຫຼາຍກວ່ານັ້ນ ກໍຄືຂີ້ເຫຍື້ອເຫຼົ່ານັ້ນ ຫຼັງຈາກເກັບແລ້ວ ເຮົາຊິເອົາໄປໃສ? ເຊິ່ງຂີ້ເຫຍື້ອນະ ນັບມື້ນັບຫຼາຍຂຶ້ນແຮງ ເຊິ່ງມັນບໍ່ສາມາດ ຖ້າວ່າເປັນພວກພລາສຕິກ ກະຕຸກນ້ຳ ອັນນັ້ນ ຈຸນ້ອງກໍມີການເກັບ ແລະ ຈຸນ້ອງກໍມີການແຍກ ເພື່ອຈະໃຫ້ພາກສ່ວນທີ່ເຂົາເຈົ້ານຳໄປ ເຊັ່ນວ່າຕຸກນ້ຳ ຈຸນ້ອງກໍຈະໃຫ້ພາກສ່ວນທີ່ເຂົາເຈົ້າເອົາໄປຂາຍໄດ້. ແຕ່ວ່າຝາກະຕຸກນ້ຳແມ່ນປັດຈຸບັນແມ່ນຈຸນ້ອງແຍກໄວ້ ເພື່ອຈະຝາກໄປທາງຫຼວງພະບາງ ເພື່ອຈະໃຫ້ເຂົາເຈົ້າໄດ້ນຳໄປເຮັດໂຕະໃຫ້ນ້ອງນ້ອຍ ຜູ້ທີ່ເຂົາເຈົ້າຢູ່ເຂດຫ່າງໄກສອກຫຼີກ ບໍ່ມີອີ່ຫຍັງແບບນີ້. ແຕ່ວ່າສິ່ງທີ່ຍາກທີ່ສຸດກໍຄືເປັນພວກພລາສຕິກ ຖົງຢາງ. ປັດຈຸບັນແມ່ນທາງບ້ານເຮົາຍັງບໍ່ມີຄວາມຮູ້ພຽງພໍຂະໜາດນັ້ນ ທີ່ຈະສາມາດນຳເອົາຂີ້ເຫຍື້ອສ່ວນນັ້ນໄປເຮັດແນວໃດ ຜັນແປແນວໃດ ເພື່ອໃຫ້ມັນເປັນ ມີມູນຄ່າຂຶ້ນ ຫຼືວ່າເປັນປະໂຫຍດນຳໄປໃຊ້ຕໍ່ໄດ້ ມັນຈະຢູ່ແບບນີ້. ເພາະວ່າຂີ້ເຫຍື້ອຕໍ່ໃຫ້ເຮົາເກັບແລ້ວແມ່ນ ແຕ່ວ່າສິ່ງທີ່ຍັງຄ້າງຄາຢູ່ກໍຄື ບໍ່ຮູ້ວ່າຕ້ອງເອົາໄປໃຊ້ຕໍ່ແນວໃດ ເພາະວ່າຕໍ່ໃຫ້ເອົາໄປຖິ້ມ ມັນກະເປັນການປ່ຽນສະຖານທີ່. ແຕ່ວ່າເຮົາຈະເຮັດແບບໃດລະ ເພື່ອໃຫ້ຂີ້ເຫຍື້ອໂຕນັ້ນມັນສາມາດສ້າງມູນຄ່າ ຫຼືວ່າສ້າງສິ່ງທີ່ມັນສາມາດໃຊ້ຕໍ່ໄດ້ໄປທາງໜ້າ. ອັນນັ້ນແມ່ນສິ່ງທີ່ນ້ອງຢາກແກ້ໄຂເນາະ. ຢາກໃຫ້ມີວ່າ ອັນນ່າ ມັນເອີ້ນວ່າ ຢາກໃຫ້ມີກົນໄກໃດໜຶ່ງ ຢາກໃຫ້ມີນະວັດຕະກຳໃດໜຶ່ງທີ່ສາມາດເປັນຣີໄຊເຄິນຖົງຂີ້ເຫຍື້ອ ຖົງພລາສຕິກ ອັນນ່າ ກັບອີ່ຫຍັງເກາະທີ່ນ້ອງເວົ້າເມື່ອກີ້ນີ້? ສິ່ງທີ່ເປັນຂີ້ເຫຍື້ອ ພວກອັນຕະລາຍ ພວກເສດແກ້ວບໍ ເປັນພວກ ເຂັມຢົງເຂັມຢາ ມັນກໍຈະມີຫຼາຍອັນໄປແບບນັ້ນ ວ່າເຮົາຈະໄປເຮັດແບບໃດຕໍ່ ເພາະວ່າຕໍ່ໃຫ້ເຮົາໄປຖິ້ມໄວ້ ມັນກໍອາດຈະສ່ຽງຫັ້ນນະ ອັນຕະລາຍຕໍ່ຄົນ. ອໍ ອັນນີ້ກໍເປັນໜຶ່ງໃນໂຈດຂອງເພິ່ນທີ່ໃຫຍ່ຫຼາຍໃນການຣີໄຊໂຄຂີ້ເຫຍື້ອເນາະ ມັນກໍຈະມີຂີ້ເຫຍື້ອອັນນ່າຍ່ອຍສະຫຼາຍຍາກ, ຂີ້ເຫຍື້ອເຄມີ, ຂີ້ເຫຍື້ອອັນຕະລາຍກໍວ່າກັນໄປ. ສະນັ້ນອັນນີ້ຫັ້ນນະ ກໍຢາກຝາກເຖິງໃນມຸມມອງໜຶ່ງຂອງພວກເຮົາ ກໍຄືສະຕາດອັບທັງຫຼາຍຢູ່ບ້ານເຮົາ ລອງຄິດນະວັດຕະກຳໃດໜຶ່ງເພື່ອມາຊັບພອດນ້ອງເພິ່ນເບິ່ງເນາະ. ບາງເທື່ອພວກນ້ອງໆຫັ້ນນະ ມີໄອເດຍໃນການຜັນແປຂີ້ເຫຍື້ອໄປເປັນສິ່ງທີ່ມັນເອີ້ນວ່າສ້າງມູນລະຄ່າເພີ່ມ ກໍສາມາດເອົາມາຈອຍກັນໄດ້. ອ້າຍເຊື່ອວ່າລັດຖະບານຫັ້ນນະ ເພິ່ນຜັກດັນຊຸກຍູ້ສະຕາດອັບເຫຼົ່ານີ້ນີ້ນະ ຢ່າງໜັກແນ່ນອນ. ອ້າຍຄິດ ອ້າຍເຊື່ອວ່າແນວນັ້ນເນາະ ເພາະວ່າລັດຖະບານເພິ່ນກໍຢາກໄດ້ສະຕາດອັບ ຢາກໄດ້ຄົນຄືນ້ອງປາທອງນີ້ມາເພື່ອແກ້ໄຂບັນຫາອັນນີ້ອີກແຮງໜຶ່ງເຊັ່ນດຽວກັນ. ໂອເຄ ນ້ອງມີຫຍັງຢາກຝາກໃຫ້ສັງຄົມບ້ານເຮົາທຸກມື້ນີ້ແດ່ບໍ່? ກໍຄືຢ່າງທີ່ເຮົາຮູ້ກັນແຫຼະ ປັດຈຸບັນແມ່ນສິ່ງທີ່ເຮົາເຮັດກໍຄືການເກັບຂີ້ເຫຍື້ອ. ຖ້າວ່າຝາກໄດ້ກໍຄືຢາກຊ່ວຍໃຫ້ທຸກຄົນເປັນເຈົ້າການນຳກັນ ບໍ່ຖິ້ມຂີ້ເຫຍື້ອຊະຊາຍອີກ. ມັນອາດຈະເປັນການແກ້ໄຂບັນຫາທີ່ປາຍເຫດຄືວ່າຫັ້ນແຫຼະ ແຕ່ວ່າກໍເປັນສິ່ງດຽວທີ່ພວກເຮົາສາມາດເຮັດໄດ້ໃນປັດຈຸບັນ ກໍຄືຖິ້ມໃຫ້ມັນເປັນຈຸດເປັນບ່ອນ. ຢ່າງໜ້ອຍແຂກໄປໄທມາ ຄົນອື່ນມາເຫັນກໍຈະວ່າ ປະເທດລາວເປັນປະເທດທີ່ນ້ອຍໆນະ ແຕ່ວ່າສະອາດງາມຕາ. ບ້ານເຮົາກໍມີທຳມະຊາດອີ່ຫຍັງທີ່ມັນງົດງາມຢູ່ແລ້ວ ຕ່າງແຕ່ວ່າບ້ານເຮົາກໍຂີ້ເຫຍື້ອນີ້ແຫຼະ ເປັນສິ່ງນ້ອຍໆທີ່ເຂົາເຈົ້າເບິ່ງເຫັນ ເອົ້າ ມັນຮູ້ສຶກວ່າບໍ່ສະບາຍຫູສະບາຍຕາປານໃດ. ເພາະສະນັ້ນຈຶ່ງຢາກໃຫ້ທຸກຄົນເປັນເຈົ້າການນຳກັນ ບໍ່ຖິ້ມຂີ້ເຫຍື້ອຊະຊາຍ ຫຼືວ່າຖ້າຊ່ວຍເກັບໄດ້ກໍຊ່ວຍເກັບ ຊ່ວຍໆກັນໄປ. ໂດຍ ແລະການລົງເກັບຂີ້ເຫຍື້ອຂອງນ້ອງແຕ່ລະຄັ້ງຫັ້ນນະ ອຸປະກອນຕ່າງໆນານານີ້ ນ້ອງເອົາມາແຕ່ໃສ? ເລີ່ມແລກໆຫັ້ນແມ່ນນ້ອງກະໃຊ້ທຶນຂອງຕົວເອງ ເພາະວ່າຕອນແລກຫັ້ນມັນບໍ່ໄດ້ຫຼາຍຄົນປານນັ້ນ ກະຈະມີແຕ່ຂ້ອຍເຈົ້າໝູ່ຂ້ອຍ ກະຄົນລະຖົງໄປແບບນັ້ນ. ຫຼັງຈາກນັ້ນມາກະອ້າຍເພິ່ນຜູ້ທີ່ລາວລິເລີ່ມ ກະລາວກະໃຫ້ທຶນສ່ວນໜຶ່ງມາ ເພາະວ່າເປັນຜູ້ໃຫຍ່ໃຈດີ ກໍຄືອ້າຍວິນ ຂະເຈົ້າກໍໃຫ້ທຶນຊັບພອດມາເປັນຊ່ວງແລກໆເລີຍ ແລ້ວລາວກໍແບ່ງໃຫ້ສ່ວນໜ້ອຍໜຶ່ງ ເພື່ອຈະມາຊື້ອຸປະກອນ ເອົາມາໃຊ້ຢູ່ໃນຫຼາຍໆຄົນອ້າຍນ້ອງທີ່ຢູ່ໃນທີມ. ແລະຫຼັງຈາກນັ້ນກໍມີເປັນພວກອົງກອນຕ່າງໆ ເປັນບຸກຄົນຕ່າງໆ ທີ່ຂະເຈົ້າເຫັນ ແລ້ວຂະເຈົ້າກໍຢາກຊັບພອດ ເຖິງຈະເປັນຈຳນວນທີ່ບໍ່ຫຼາຍ ແຕ່ວ່າເຮົາກໍໄດ້ມາແລ້ວ ເຮົາກໍຈະເອົາເງິນຈຳນວນນັ້ນໄປຊື້ ແລ້ວກໍເອົາມາແຈກໃຫ້ທີມງານ. ເພາະສະນັ້ນເຮົາຈຶ່ງເວົ້າຕະຫຼອດວ່າຄົນທີ່ມາຮ່ວມແມ່ນມາດ້ວຍໃຈກໍພໍ ເພາະວ່າອຸປະກອນຕ່າງໆ ເຮົາກໍອາດຈະມີໃຫ້ແລ້ວນະຊ່ວງນີ້ ແຕ່ວ່າມີແຕ່ຊ່ວງໃດຖ້າຫາກວ່າມັນບໍ່ມີ ມັນໝົດ ກໍເຮົາກໍຈັ່ງເບິ່ງກັນອີກວ່າສາມາດເປັນໄປໄດ້ແບບໃດ. ແລະມື້ນີ້ຫັ້ນນະ ກໍມີຜູ້ໃຫຍ່ໃຈດີຈາກໂຮງງານຖົງພລາສຕິກລາວ ເພິ່ນຊັບພອດຖົງຂີ້ເຫຍື້ອໃຫ້ນ້ອງໄດ໋ນີ້ນະ. ເພິ່ນເອົາມາໃຫ້ອ້າຍ ເພິ່ນຝາກໃຫ້ອ້າຍໂຕນີ້ ຖົງຂີ້ເຫຍື້ອ ອັນນີ້ພິເສດ ແລະແມ່ນເປັນຂອງຄົນລາວ ໂຮງງານຜະລິດຢູ່ລາວ ຜະລິດຕະພັນລາວເລີຍໂຕເນາະ. ໂຕນີ້ກໍເປັນຖົງຂີ້ເຫຍື້ອບໍລິສັດຖົງຢາງລາວເນາະ ຂະໜາດ 36 45. ອ້າຍກໍໄດ້ແກະອອກມາເບິ່ງໜ້ອຍໜຶ່ງແລ້ວ ຂໍໂທດນຳຫຼາຍໆເດີ ສະປອນເຊີທີ່ແກະອອກມາເບິ່ງກ່ອນນະ ເພາະວ່າກໍຢາກຮູ້ວ່າມັນດີແທ້ບໍ່ຫັ້ນນະ ຂອງຄົນລາວເຮົາເນາະ. ອັນນີ້ມັນກໍໂອເຄເນາະ ໜຽວນຸ້ມ ແລ້ວກໍລາຄາກໍດີຄືກັນ. ເພິ່ນຫັ້ນຊັບພອດໃຫ້ນ້ອງ 50 ຕັບ. ຂອບໃຈ ຂອບໃຈຫຼາຍໆ ຂອບໃຈ ຂອບໃຈ ຂອບໃຈ. ເພິ່ນຊັບພອດໃຫ້ພວກນ້ອງ ແລ້ວເພິ່ນກໍບອກວ່າຖ້າໝົດ ໂດຍ ຄັນທຶນບໍ່ມີ ພາກສ່ວນອື່ນບໍ່ຊັບພອດ ທັກຫາເພິ່ນໄດ້ຕະຫຼອດ. ໂອ້ ເພິ່ນຈະຊັບພອດໃຫ້. ຂອບໃຈຫຼາຍໆ. ເຈົ້າ ເຈົ້າ ອັນນີ້ກໍມອບໃຫ້ນ້ອງໄປກ່ອນ. ເຈົ້າ ບັດນີ້ນ້ອງມີຊ່ອງທາງຕິດຕາມກໍດີ ຕິດຕໍ່ກໍໄດ້ແດ່ບໍ່? ມີຊ່ອງທາງໃດແດ່? ປັດຈຸບັນສິ່ງທີ່ນ້ອງເຮັດໄປທາງໂຊຊຽວກໍຄືຈະເປັນທາງເຟສບຸກເລີຍ ຊື່ທອງ ແກ້ວບົວສອນ ນີ້ເລີຍ. ເຊິ່ງວ່ານ້ອງກໍອາດຈະມີລົງຄລິບຄ່າວໆ ເພາະເຮົາເລີ່ມເຮັດຕັ້ງແຕ່ເດວັນ ກໍຄືໜຶ່ງ ສອງ ສາມ ມາຮອດປັດຈຸບັນກໍຮອດມື້ທີ່ເກືອບຮອດ 20 ມື້ແລ້ວ ໃນຊ່ອງທາງທີ່ເຮົາເຮັດລົງໄປແຕ່ລະມື້ໄປເລີຍ. ແລ້ວກໍເບີໂທຕິດຕໍ່ກໍສາມາດທັກເບີສ່ວນຕົວເລີຍກໍໄດ້ ເປັນເບີ 77965797 ໂດຍ. ຜູ້ໃດຢາກຮ່ວມໂຄງການວ່າທິດນີ້ນ້ອງຈະໄປເກັບຢູ່ໃສ ມີກິດຈະກຳຢູ່ໃສ ກໍປະສານຫາເພິ່ນໄດ້. ເພາະວ່າປັດຈຸບັນຄືທີ່ນ້ອງກໍຈະມີເປັນກຸ່ມທີ່ວ່າເຂົ້າຮ່ວມ ໃຜທີ່ວ່າຢາກເຂົ້າຮ່ວມກຸ່ມກໍສາມາດເຂົ້າມາຈອຍໄດ້ ແລ້ວເຮົາກໍຈະແຈ້ງກ່ອນຈະໄປວ່າມື້ອື່ນ ຫຼື ມື້ຮື ຫຼືວ່າມື້ໃດທີ່ພວກເຮົາຈະໄປລົງສະຖານທີ່ໃດ ເຮົາກໍຈະແຈ້ງຢູ່ໃນກຸ່ມວ່າມື້ນີ້ມີໃຜສາມາດຈອຍໄດ້ແດ່ບໍ່ ເຮົາກໍຈະແຈ້ງເວລາໄປ ປະມານຈຳນວນຄົນ ໃຜສາມາດເຂົ້າຮ່ວມກໍຈະໂຫວດເຂົ້າໄປນຳກັນ ແລ້ວຈາກນັ້ນເຮົາກໍຈະ ໜຸ່ມຕົວຈິງ. ໂອ້ ຊົມເຊີຍ ຊົມເຊີຍນ້ອງຫຼາຍໆ.